ເອົາມາທັກທາຍສະບາຍດີກັນຄືເກົ່າພີ່ນ້ອງ. ມື້ນີ້ພາອັບເດດສະພາບອາກາດຢູ່ເຂດບ້ານກະໂລ ເມືອງກະລຶມ ແຂວງເຊກອງ ຂອບເຂດຊາຍແດນຕິດຈອດລະຫວ່າງລາວຫວຽດນາມເດີພີ່ນ້ອງເດີ. ອັນນີ້ແມ່ນສະພາບອາກາດໃນມື້ນີ້ກໍຄືເກົ່າພີ່ນ້ອງ, ຝົນຕົກລິນຕະຫຼອດເວລາຄືເກົ່າພີ່ນ້ອງເອີຍ. ຝົນຕົກມາປະມານ 2 ອາທິດເຕັມໆພີ່ນ້ອງ. ນ້ຳປ່າໄຫຼຫຼັ່ງກໍຫຼາຍ. ອັນນີ້ແມ່ນນ້ຳປ່າສົດໆເລີຍພີ່ນ້ອງ. ມັນອອກແຕ່ນ້ຳປ່າ ມັນໂຮມກັນຫຼາຍຫ້ວຍຫຼາຍຮ່ອງ ມາປະສົມປະສານກັນ ມັນຂຶ້ນມາຢູ່ນີ້. ຫຼັງຈາກຝົນຕົກມາຕະຫຼອດເວລາ 2 ອາທິດເຕັມໆພີ່ນ້ອງເອີຍ. ປະລິມານນ້ຳຝົນກໍຕົກລິນຕະຫຼອດ ແລະ ປະລິມານນ້ຳປ່າກໍຂຶ້ນຫຼາຍພີ່ນ້ອງ, ໃກ້ຊິຖ້ວມແລ້ວນີ້. ສະພາບອາກາດເຂດບ້ານເຮົາເດ້ ເປັນຈັ່ງໃດພີ່ນ້ອງ? ມາອັບເດດທັກທາຍສະບາຍດີກັນໄດ້, ມາຄອມເມັນບອກກັນໄດ້ເດີພີ່ນ້ອງເດີ. ອັນນີ້ສະພາບອາກາດເຂດບ້ານກະໂລ ເມືອງກະລຶມ ແຂວງເຊກອງ ຕິດຈອດຊາຍແດນລະຫວ່າງລາວຫວຽດນາມພີ່ນ້ອງເອີຍ. ເອົາ ເປັນຈັ່ງໃດກໍຕາມແຕ່ ຂໍເປັນກຳລັງຈິດກຳລັງໃຈໃຫ້ພໍ່ແມ່ປະຊາຊົນທີ່ອາໄສເຂດພູມິປະເທດຊາຍແດນລະຫວ່າງລາວຫວຽດນາມເດີພີ່ນ້ອງເດີ ເນາະ. ຂໍເປັນກຳລັງຈິດກຳລັງໃຈໃຫ້. ອັນຫຼັກໆແມ່ນຢ່າລືມປົກປັກຮັກສາສຸຂະພາບຂອງຕົວເອງ, ຕິດຕາມຂ່າວພະຍາກອນອາກາດຕ່າງໆ ບໍ່ຕົກລິນຕະຫຼອດເວລາເລີຍ, ບໍ່ເຊົາທຸກມື້ທຸກວັນພີ່ນ້ອງ. ຖ້າວຽກງານມັນບໍ່ຈຳເປັນກໍບໍ່ຕ້ອງໄປ, ຖ້າວ່າຝົນມັນເອື້ອນ ຝົນມັນເຊົາແລ້ວ ຈຶ່ງຄ່ອຍໄປເດີນທາງໄປເຮັດວຽກເຮັດງານກ່ອນພີ່ນ້ອງ. ຖ້າເຮົາໄປແລ້ວມັນຜິດພາດເກີດຂຶ້ນຫຍັງມານີ້ ໂອ້ຍ ມັນຍາກເດ້ພີ່ນ້ອງ. ຊີວິດເຮົາບໍ່ແມ່ນເກມທີ່ເຮົາຈະເລີ່ມຕົ້ນກັນໃໝ່ໄດ້. ສະນັ້ນແລ້ວ ວຽກງານເປັນຫ່ວງກໍແມ່ນຢູ່, ການທຳມາຫາກິນກໍແມ່ນຢູ່, ແຕ່ວ່າເຮົາຕ້ອງຄຳນຶງເຖິງຊີວິດຂອງເຮົາກ່ອນພີ່ນ້ອງ. ເມື່ອຄືນນີ້ນ້ຳນີ້ບໍ່ຂຶ້ນ ບໍ່ຫຼາຍປານນີ້ພີ່ນ້ອງ. ອັນນີ້ຂຶ້ນຫຼາຍອີ່ຫຼີພີ່ນ້ອງ. ນີ້ນ້ຳປ່າສົດໆ ຫ້ວຍມາແຕ່ພຸ້ນ. ກົກໄມ້ອັນນີ້ກໍມາໃໝ່ໆ ຊິແມ່ນຕອນເຊົ້ານີ້ແຫຼະ. ຕົກລິນຕະຫຼອດເວລາພີ່ນ້ອງເອີຍ. ຂໍຝາກຂໍເຕືອນເຖິງພີ່ນ້ອງພໍ່ແມ່ປະຊາຊົນທີ່ອາໄສເຂດພູມິປະເທດຊາຍແດນລາວຫວຽດນາມເດີພີ່ນ້ອງເດີ. ບໍ່ວ່າຈະເປັນບ້ານກະໂລ, ບ້ານອາຣອກ, ບ້ານຈະເຕີປາເລ, ບ້ານປານອນ, ບ້ານອາບຶນຕ່າງໆ, ສະພາບອາກາດບໍ່ອຳນວຍຄວາມສະດວກ. ຖ້າບໍ່ຈຳເປັນກໍບໍ່ຕ້ອງໄປເດີພີ່ນ້ອງເດີ. ບໍ່ຕ້ອງໄປ ບໍ່ຕ້ອງມາ. ແຕ່ວ່າເສັ້ນທາງນີ້ ໂອ້ຍ ເຂດນັ້ນເຂດໄກແຮງຄັກ, ມັນເຊາະມັນເຈື່ອນ ຊ່ວງນີ້ນະ ມັນໄປບໍ່ໄດ້ພີ່ນ້ອງເອີຍ. ເມື່ອສະນັ້ນແລ້ວ ຂໍຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທີ່ອາໄສເຂດນີ້. ສະນັ້ນ ຂໍຄວາມຮ່ວມໄມ້ຮ່ວມມືເຖິງພໍ່ແມ່ປະຊາຊົນທຸກທົ່ວໜ້າ, ຖ້າເຫັນຄລິບນີ້ແລ້ວ ຢ່າລືມກົດໄລກົດແຊ ເພື່ອຝາກແຊເຕືອນໃຫ້ລູກຫຼານລູກເຕົ້າທີ່ໃຊ້ເສັ້ນທາງນີ້ ເພື່ອໃຫ້ເຂົາເຈົ້າຮູ້ ເພື່ອໃຫ້ເຂົາເຈົ້າເຫັນວ່າສະພາບອາກາດເປັນຈັ່ງຊີ້. ອັນນີ້ແມ່ນນ້ຳປ່າໄຫຼຫຼັ່ງມາຈາກປ່າທຳມະຊາດສົດໆເດີພີ່ນ້ອງເດີ. ອັນນີ້ເຮົາອັບເດດໃຫ້ມື້ວັນທີ 27 ເດືອນ 10 2025 ພີ່ນ້ອງ. ອັນນີ້ແມ່ນສະພາບທີ່ຫ້ວຍທີ່ມັນກໍບໍ່ໃຫຍ່ປານໃດ, ມັນຈະມີນ້ຳທີ່ມັນສົມທົບກັນຢູ່ລຸ່ມພຸ້ນອີກ, ຫ້ວຍອາຣັງທີ່ເຂົາເຈົ້າເອີ້ນ. ດຽວເຮົາຊິພາຮັບຊົມຮັບເບິ່ງນຳກັນພີ່ນ້ອງ. ເອົາ ເປັນຈັ່ງໃດກໍຕາມແຕ່ ຂໍເປັນກຳລັງຈິດກຳລັງໃຈໃຫ້ພໍ່ແມ່ປະຊາຊົນທຸກທົ່ວໜ້າເດີ. ບໍ່ວ່າຈະເປັນຂອບເຂດບ້ານກະໂລ, ບ້ານອາຣອກ, ບ້ານອາບືນ, ບ້ານປາເລ, ປານອນຕ່າງໆ ບໍ່ ຢູ່ໃນເຂດເມືອງກະລຶມ ແຂວງເຊກອງ ຫຼື ທົ່ວປະເທດລາວ ພີ່ນ້ອງ, ຂໍເປັນກຳລັງຈິດກຳລັງໃຈໃຫ້. ຝົນຕົກຈັ່ງຊີ້ ເສັ້ນທາງກໍໄປມາກໍບໍ່ໄດ້, ສັນຈອນກໍບໍ່ໄດ້, ຍາກ ຍາກອີ່ຫຼີພີ່ນ້ອງເອີຍ. ອັນນີ້ດ້ວຍຄວາມເປັນຫ່ວງເປັນໃຍຈາກໃຈຈິງພີ່ນ້ອງ. ອັນຫຼັກໆກໍຄືພວກອ້າຍນ້ອງທີ່ເຮັດໜ້າທີ່ຢູ່ທີ່ແນວໜ້າເດີ, ຂໍເປັນກຳລັງຈິດກຳລັງໃຈໃຫ້. ບໍ່ວ່າຈະເປັນອ້າຍນ້ອງຊາຍແດນທຸກພາກສ່ວນທີ່ເຮັດວຽກງານທົ່ວປະເທດລາວ ຂໍເປັນກຳລັງຈິດກຳລັງໃຈໃຫ້. ເພາະວ່າເຂົາເຈົ້າມີພາລະໜ້າທີ່ຫຼາຍເດ້ພີ່ນ້ອງ. ເພາະວ່າຍາມຝົນຕົກຢ່າງໃດກໍຕາມແຕ່ ຕ້ອງໄດ້ສາລະເວຊອກຄົ້ນ ໄປກວດລາດຕະເວນຕ່າງໆ. ຍາມຟອກຍາມຝົນກໍບໍ່ໄດ້ຢຸດບໍ່ໄດ້ເຊົາເດ້ ອ້າຍນ້ອງເຮົາກໍໄປ. ອັນນີ້ເປັນໜ້າທີ່ຊື່ນຊົມ ແລ້ວກໍເປັນກຳລັງຈິດກຳລັງໃຈໃຫ້ທຸກພາກສ່ວນເດີ. ສຳລັບເຮົາເອງກໍບໍ່ມີຫຍັງມາຝາກມາຕ້ອນໃຫ້, ຝາກແຕ່ກຳລັງຈິດກຳລັງໃຈມອບມາໃຫ້. ບໍ່ວ່າຈະເປັນພໍ່ແມ່ປະຊາຊົນ ຫຼື ອ້າຍນ້ອງທຸກພາກສ່ວນທີ່ເຮັດໜ້າທີ່ຢູ່ທີ່ແນວໜ້າ ກໍເປັນກຳລັງຈິດກຳລັງໃຈໃຫ້ເດີພີ່ນ້ອງເດີ. ຄັນວ່າຍັງຕົກເລັ່ງຕະຫຼອດເວລາແບບນີ້ນະ ເຂດບ້ານພໍ່ແມ່ປະຊາຊົນນີ້ຄືຊິຖືກຖ້ວມແນ່ນອນ. ເພາະວ່າເບິ່ງຕາມສະພາບອາກາດນີ້ ຕົກລິນຕະຫຼອດເວລາ. ອັນນີ້ແມ່ນຫ້ວຍທີ່ລະບາຍມາແຕ່ເທິງເນາະ, ນ້ຳຂຶ້ນຫຼາຍ. ໂອ້ ພີ່ນ້ອງ ຂຶ້ນຫຼາຍແທ້ວ່າພີ່ນ້ອງເອີຍ. ຕາພັງນີ້ເກືອບຊິເຈື່ອນແລ້ວພີ່ນ້ອງ. ແລ້ວເຮົາໄປເບິ່ງຫ້ວຍໃຫຍ່ ມັນກໍຍັງມີນ້ຳຊິຫຼາຍກວ່ານີ້. ຖ້າຜູ້ໃດຮັບຊົມຮັບເບິ່ງ ຢ່າລືມກົດໄລກົດແຊ ເພື່ອການເຕືອນໃຫ້ພໍ່ແມ່ພີ່ນ້ອງທີ່ຈະໃຊ້ເສັ້ນທາງໃນເສັ້ນທາງນີ້ ເພື່ອໃຫ້ເຂົາເຈົ້າຮັບຮູ້ ແລະ ກໍໄດ້ສະຕິລະວັງໂຕພີ່ນ້ອງ. ອັນຫຼັກໆແມ່ນຢ່າລືມປົກປັກຮັກສາສຸຂະພາບຂອງຕົວເອງນຳເດີພີ່ນ້ອງເດີ. ບໍ່ວ່າຈະເປັນຜູ້ນ້ອຍຜູ້ໃຫຍ່ກໍຕາມແຕ່. ອັນຫຼັກໆກໍຄືເດັກນ້ອຍເນາະ, ເຂົາເຈົ້າພູມຕ້ານທານເຂົາເຈົ້າຍັງຕ່ຳຢູ່. ຖ້າວ່າພໍ່ແມ່ຜູ້ປົກຄອງປ່ອຍລະເລີຍຕາມລຳພັງ ອາດສາມາດໃຫ້ເຂົາເຈົ້າເຈັບໄຂ້ໄດ້ປ່ວຍໄດ້ງ່າຍ. ຖ້າວ່າເຈັບໄຂ້ໄດ້ປ່ວຍແລ້ວ ມັນຈະເຮັດໃຫ້ການປິ່ນປົວກໍຫຍຸ້ງຍາກພີ່ນ້ອງ, ເພາະວ່າໂຮງໝໍໂຮງຢາກໍຢູ່ໄກ, ເພາະວ່າເຮົາຢູ່ໃນເຂດຊົນນະບົດເດ້. ສະນັ້ນ ກັນດີກວ່າແກ້ພີ່ນ້ອງ. ຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທຸກພາກສ່ວນ ທີ່ອາໄສເຂດພູມິປະເທດຢູ່ເຂດຊາຍແດນລາວຫວຽດນາມພີ່ນ້ອງເອີຍ. ດຽວເຮົາຊິຍ່າງໄປເບິ່ງນຳກັນພີ່ນ້ອງ ໄປເບິ່ງຫ້ວຍອາຮ່າງວ່າຊິຂຶ້ນໜ້ອຍຫຼາຍພຽງໃດພີ່ນ້ອງ. ເອົາ ສະພາບອາກາດຢູ່ບ້ານເຮົາເດ້ພີ່ນ້ອງ ເປັນຈັ່ງໃດ ສາມາດຄອມເມັນກັນໄດ້ເດີພີ່ນ້ອງເດີ. ສະພາບອາກາດຢູ່ບ້ານເຮົານີ້ນະ ໃນວັນທີ 27 ເດືອນ 10 2025 ຝົນຕົກລິນຕະຫຼອດເວລາ ບໍ່ເຫັນເດືອນເຫັນດາວ ບໍ່ໄດ້ເຫັນແສງຕາເວັນໜຶ່ງອາທິດເຕັມໆ ພີ່ນ້ອງ. ຊິເຂົ້າສອງອາທິດແລ້ວພີ່ນ້ອງເອີຍ. ອັນນີ້ແມ່ນຮອດຫ້ວຍອາຮ່າງ ຫ້ວຍໃຫຍ່ພີ່ນ້ອງ. ຄືຫ້ວຍທີ່ເຮົາເບິ່ງເມື່ອກີ້ນີ້ ມັນຈະລະບາຍອອກມາສະສົມຢູ່ບ່ອນຫ້ວຍດຽວພີ່ນ້ອງ. ອັນນີ້ແມ່ນຫ້ວຍອາຮ່າງ ອັນນີ້ແມ່ນຫ້ວຍອາຮ່າງຢູ່ບ້ານກະໂລ ເມືອງກະລຶມ ແຂວງເຊກອງເດີພີ່ນ້ອງເດີ. ວັນທີ 27 ເດືອນ 10 2025 ສະພາບອາກາດຝົນຕົກລິນຕະຫຼອດເວລາພີ່ນ້ອງ. ເກືອບມັນຈະເຂົ້າເປັນສອງອາທິດເຕັມໆ ເລີຍພີ່ນ້ອງເອີຍ. ສະນັ້ນ ນ້ຳມັນກໍເລີຍຂຶ້ນແຮງ ແລ້ວກໍຂຶ້ນຫຼາຍພໍສົມຄວນພີ່ນ້ອງ. ອັນນີ້ຂົວທີ່ມັນຫັກນີ້ ຂົວນີ້ມັນຫັກມາແຕ່ດົນແລ້ວ ຂົວເກົ່າເນາະ ເຂົາເຈົ້າເຮັດແລ້ວກໍນ້ຳພັດແລ້ວກໍເລີຍຫັກ ຫັກແຕ່ດົນແລ້ວ. ເມື່ອສະນັ້ນແລ້ວ ເຂົາເລີຍເຮັດອັນນັ້ນ ຂົວຈົມພີ່ນ້ອງ ຂົວຈົມຢູ່ບ່ອນລຸ່ມນີ້ເນາະ ສະພາບຢູ່ລຸ່ມນີ້ ແຕ່ວ່າປັດຈຸບັນບໍ່ສາມາດໃຊ້ໄດ້ ຂົວຈົມ ເພາະວ່ານ້ຳມັນຂຶ້ນແຮງຫຼາຍພີ່ນ້ອງ. ອັນນີ້ແມ່ນຈຸດໂຟກັສຢູ່ບ້ານກະໂລ ເມືອງກະລຶມ ແຂວງເຊກອງເດີພີ່ນ້ອງເດີ. ຫ້ວຍອັນນີ້ແມ່ນເຂົາເອີ້ນວ່າຫ້ວຍອາຮ່າງ ຢູ່ບ້ານກະໂລ ເມືອງກະລຶມ ແຂວງເຊກອງພີ່ນ້ອງ. ຫຼັງຈາກສະພາບອາກາດຝົນຕົກຕະຫຼອດເວລາ ເຮັດໃຫ້ນ້ຳປ່າໄຫຼຫຼັ່ງຂຶ້ນແຮງຫຼາຍພີ່ນ້ອງ. ສະນັ້ນແລ້ວ ຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທຸກພາກສ່ວນ ບໍ່ວ່າຈະເປັນພໍ່ແມ່ປະຊາຊົນທີ່ອາໄສເຂດພູມິປະເທດຊາຍແດນລາວຫວຽດນາມ ວ່າຈະເປັນບ້ານກະໂລ, ບ້ານອາຣັອກ, ບ້ານຈະເຕີປາເລຕ່າງໆ, ບ້ານປານອນບໍ, ບ້ານອາບືນຕ່າງໆບໍ, ຝາກຄວາມເປັນຫ່ວງເປັນໃຍ. ຖ້າຜູ້ໃດຈະໃຊ້ເສັ້ນທາງນີ້ ແມ່ນບໍ່ສາມາດສັນຈອນໄດ້ໃນໄລຍະນີ້ພີ່ນ້ອງ. ສະນັ້ນແລ້ວ ຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນຢູ່ເຂດ 7 ເຂດ 8 ເຂດເມືອງກະລຶມ ແຂວງເຊກອງ ຝາກຄວາມເປັນຫ່ວງເປັນໃຍ. ອັນນີ້ແມ່ນສະພາບນ້ຳຢູ່ຫ້ວຍອາຮ່າງ ບ້ານກະໂລ ເມືອງກະລຶມ ແຂວງເຊກອງພີ່ນ້ອງ. ເອົາ ເປັນຈັ່ງໃດກໍຕາມແຕ່ ຂໍເປັນກຳລັງຈິດກຳລັງໃຈໃຫ້ພໍ່ແມ່ພີ່ນ້ອງທີ່ອາໄສຢູ່ເຂດຊົນນະບົດຂອງລາວເຮົາພີ່ນ້ອງເອີຍ ຫ່າງໄກສອກຫຼີກ. ອັນຫຼັກໆແມ່ນປົກປັກຮັກສາສຸຂະພາບຂອງຕົນເອງ, ປົກປັກຮັກສາລູກເຕົ້າຂອງຕົວເອງ, ບໍ່ໃຫ້ເຂົ້າໄປຕາມລຳພັງ. ຖ້າເຂົ້າໄປຕາມລຳພັງແລ້ວໄປຫຼິ້ນນ້ຳຫຼິ້ນໃນ ເຂົາເອີ້ນວ່າເດັກນ້ອຍກຳລັງໄວທີ່ໄຮ້ດຽງສາ ເຂົາເຈົ້າບໍ່ຮູ້ຫຍັງ. ຖ້າພໍ່ແມ່ຜູ້ປົກຄອງບໍ່ປົກປັກຮັກສາດີໆ ຖ້າມັນຜິດພາດຫຍັງມາ ໂອ້ຍ ພີ່ນ້ອງເອີຍ ຊີວິດບໍ່ແມ່ນເກມທີ່ເຮົາຈະເລີ່ມຕົ້ນໃໝ່ໄດ້ເດ້ພີ່ນ້ອງ. ສະນັ້ນແລ້ວ ຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທຸກພາກສ່ວນນະ ເວົ້າລວມວ່າສະເພາະຄືປະຊາຊົນທີ່ອາໄສຢູ່ເຂດພູມິປະເທດ ຢູ່ຊາຍແດນລາວຫວຽດນາມເຮົາ. ຖ້າຜູ້ໃດໄດ້ເຫັນຄລິບນີ້ ວິດີໂອນີ້ ຢ່າລືມກົດໄລກົດແຊ ເພື່ອໃຫ້ໄດ້ຮັບຮູ້ນຳກັນ. ຖ້າເຮົາບໍ່ແຊ ຮັບຮູ້ນຳເຂົາເຈົ້າເສັ້ນທາງມາ ເດີນທາງມາປຸບ ໂອ້ຍ ເຂດນີ້ແຮ່ງຫ່າງໄກສອກຫຼີກ ຊິກັບມາກະກະເທີນ ຊິໄປຕໍ່ກະບໍ່ໄດ້. ອັນນີ້ແມ່ນຄວາມລຳບາກຫຼາຍພີ່ນ້ອງ. ສະນັ້ນແລ້ວ ຝາກຄວາມຮ່ວມໄມ້ຮ່ວມມື ກົດໄລກົດແຊນຳເດີພີ່ນ້ອງເດີ ເນາະ ດ້ວຍຄວາມເປັນຫ່ວງເປັນໃຍຈາກໃຈຈິງພີ່ນ້ອງ. ທາງທີ່ເຮົາສັນຈອນໄປມານີ້ມັນຖ້ວມໄປແລ້ວ ບໍ່ສາມາດສັນຈອນໄປມາໄດ້ພີ່ນ້ອງ. ອັນນີ້ແມ່ນຈຸດຕ່ຳສຸດເນາະ ເມື່ອກີ້ແມ່ນເຮົາຢູ່ແມ່ນຈຸດສູງສຸດທີ່ເຮົາຖ່າຍໄວ້. ອັນນີ້ແມ່ນຈຸດຕ່ຳສຸດພີ່ນ້ອງ ນ້ຳຫ້ວຍອາຮ່າງຂຶ້ນຫຼາຍໆ ພີ່ນ້ອງເອີຍ. ຖ້າຜູ້ໃດຈະສັນຈອນໄປມາເສັ້ນທາງນີ້ ບໍ່ສາມາດສັນຈອນໄປມາໄດ້ເດີພີ່ນ້ອງເດີ ເພາະວ່າຝົນຕົກເກືອບຈະເປັນສອງອາທິດເຕັມໆ ພີ່ນ້ອງ. ຍັງອີກສອງສາມມື້ນີ້ ໂອ້ຍ ອາດຈະຂຶ້ນຫຼາຍກວ່ານີ້. ສະນັ້ນແລ້ວ ຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທີ່ອາໄສເຂດນີ້. ຢ່າລືມປົກປັກຮັກສາລູກເຕົ້າ, ຢ່າລືມປົກປັກຮັກສາຕົນເອງ ເພື່ອບໍ່ໃຫ້ເກີດອຸບັດຕິເຫດຕ່າງໆບໍ, ເພື່ອບໍ່ໃຫ້ເຈັບເປັນບໍ. ອັນເວົ້າລວມວ່າສະເພາະອັນຫຼັກໆ ກໍຄືພວກເດັກນ້ອຍເດັກແນວ ເຂົາເຈົ້າຄວາມຮູ້ບໍ່ທັນໄດ້ທົ່ວເຖິງ, ຄວາມຮູ້ກຳລັງໄຮ້ໄວດຽງສາ. ສະນັ້ນແລ້ວ ພໍ່ແມ່ຜູ້ປົກຄອງຕ້ອງດູແລເບິ່ງແຍງລູກເຕົ້າຕົວເອງໃຫ້ດີໆ. ຖ້າເຂົາປະເຂົາລະເລີຍໄປຕາມລຳພັງ ເຂົາໄປຫຼິ້ນນ້ຳນີ້ນັ້ນ ໂອ້ ມັນຜິດພາດຫຍັງມາແລ້ວຍາກພີ່ນ້ອງເອີຍ. ຊີວິດມັນບໍ່ແມ່ນເກມທີ່ເຮົາ ທີ່ຜິດພາດໄປແລ້ວ ເຮົາຈະເລີ່ມຕົ້ນໃໝ່ໄດ້. ສະນັ້ນ ກັນດີກວ່າແກ້ພີ່ນ້ອງ. ສະພາບອາກາດຫ້ວຍອາຮ່າງເດີນີ້ເດີ ຫ້ວຍອາຮ່າງ ເມືອງກະລຶມ ແຂວງເຊກອງພີ່ນ້ອງ ໃນວັນທີ 27 ເດືອນ 10 2025 ພີ່ນ້ອງເອີຍ. ແລະມີສະພາບອາກາດແນວໃດກໍຊິອັບເດດໃຫ້ນຳຫຼັງອີກເທື່ອໜຶ່ງ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍຄຳວ່າສະບາຍດີ.